າຍດີພີ່ນ້ອງ ມື້ນີ້ລົງອີກແລ້ວເດີພີ່ນ້ອງເດີ ຫິມະຊຸມເຮົາ ນ້ຳໝອກແຂງ. ມື້ວານນີ້ອາກາດຮ້ອນພີ່ນ້ອງ 50 ອົງສາຟາເຣນໄຮ ມື້ນີ້ຕົກອີກແລ້ວ. ມື້ນີ້ແມ່ນມື້ວັນທີ 3 ກຸມພາພັນເດີພີ່ນ້ອງເດີ. ປັດຈຸບັນນີ້ແມ່ນເວລາ 9 ນາລິກາຕອນເຊົ້າ ເພິ່ນວ່າຊິຕົກຮອດບ່າຍ 3-4 ໂມງພຸ້ນແຫຼະ ວ່າຈັ່ງຊັ້ນສາ ຈົນຮອດເວລາ 15-16 ນາລິກາ ແລ້ວມັນຈັ່ງຊິຢຸດວ່າຊັ້ນ. ແລ້ວກະຄວາມສູງຂອງອັນໝອກເຮົານີ້ ບ່ອນແຖວລຸງຢູ່ນີ້ກະເພິ່ນວ່າຊິລະຫວ່າງອັນ 4 ຫາ 8 ນິ້ວວ່າຊັ້ນ. ປັດຈຸບັນນີ້ບໍ່ທັນຫຼາຍດອກເດີພີ່ນ້ອງເດີ ບໍ່ທັນຫຼາຍດອກ ໝາຍຄວາມວ່າໝ່ອງ 2 ນິ້ວ ເຄິ່ງໜຶ່ງແລ້ວເດີພີ່ນ້ອງ ເຄິ່ງໜຶ່ງແລ້ວ. ມື້ວານນີ້ໄປສົ່ງຍາດຢູ່ເດີ່ນເຮືອບິນ JFK Airport ໂຊກດີເດ້ພີ່ນ້ອງ ຖ້າແມ່ນໄປສົ່ງເພິ່ນມື້ນີ້ແຫຼະ ກໍຄືວ່າຫັ້ນແຫຼ້ວ ຈັກເຮືອບິນຊິຂຶ້ນຫຼືບໍ່ຂຶ້ນບໍ່ຈັກເດີ. ລົດເມມາພໍດີ ມາແຕ່ໃຈເມືອງເດີພີ່ນ້ອງເດີ ລົດເມພຸ້ນລະ ມາແຕ່ Port Authority Midtown Manhattan ເຂົ້າມາ ແລ່ນໄປແລ່ນມາແຖວນີ້ແຫຼະ ທຸກໆເຄິ່ງຊົ່ວໂມງ ເວລາບ່າຍຈັ່ງຊີ້ ໝາຍຄວາມວ່າສວາຍໆແດ່ ແບບນີ້ລະ. ຖ້າແມ່ນຕອນເຊົ້າໆອີ່ຫຼີຫັ້ນ ຄົນແຖວນີ້ເພິ່ນໄປອັນເຮັດງານຢູ່ໃນໃຈເມືອງຫັ້ນ ຕອນນັ້ນຫຼາຍແຫຼະພີ່ນ້ອງ ທຸກໆ 10 ນາທີ 15 ນາທີກໍອຶ້ນໆໆຢູ່ແຖວນີ້ແຫຼ້ວ. ມື້ແລງລຸງທອງວັນກະພຸ້ນລະ ໃຫ້ມັນເຊົາພຸ້ນແຫຼະພີ່ນ້ອງ ຕອນເວລາ 15-16 ນາລິກາພຸ້ນແຫຼະ ຈັ່ງຊິລົງໄປໄຖອອກເນາະພີ່ນ້ອງເນາະ. ຫາກກະບໍ່ຢ້ານດອກພີ່ນ້ອງ ເພາະວ່າຫຍັງ ເພາະວ່າເຮົາມີເຄື່ອງມືເດ້ ຕິດຈັກຫຶ້ນຂຶ້ນແລ້ວກໍຍູ້ໄປເລີຍ ຕ່າງໄປຫຼິ້ນກິລາເນາະພີ່ນ້ອງເນາະ ເຮັດຊ້າໆ ແທນທີ່ເຮົາຊິໄປອັນຍ່າງ ມື້ວານນີ້ໄປຍ່າງເລີຍເດ້ພີ່ນ້ອງ ມື້ວານນີ້ໄປຍ່າງຢູ່ສວນຜັກໄດ້ 3 ໄມ ມື້ນີ້ເຮົາບໍ່ໄປຍ່າງ ມື້ນີ້ເຮົາກໍອອກກຳລັງສວນ ຫຼືວ່າໄຖນ້ຳໝອກນີ້ແຫຼະອອກພີ່ນ້ອງ. ໂຕນີ້ແມ່ນມ້ວນແລກເດີພີ່ນ້ອງເດີ ບັດພຸ້ນລະ ຕອນບ່າຍໆພຸ້ນລະ ຊິຖ່າຍໃຫ້ພີ່ນ້ອງເບິ່ງ ງາມເນາະພີ່ນ້ອງເນາະ. ກ້ອງນີ້ຢູ່ບ່ອນເກົ່າເດີພີ່ນ້ອງເດີ ລຸງຕັ້ງໄວ້ສອງໜ່ວຍຮຽງກັນພີ່ນ້ອງ ໂຕໜຶ່ງຂອງອັນຍາດເພິ່ນທີ່ມາແຕ່ແຄນາດາ ລຸງເອົາໄວ້ຢູ່ແຖວນີ້ ເພາະວ່າເພິ່ນຖືເມືອກໍບໍ່ໄດ້ດອກ ເພິ່ນເຮັດບໍ່ເປັນພີ່ນ້ອງ. ລຸງເລີຍເອົາໜ່ວຍກ້ອງຂອງເພິ່ນນີ້ໄວ້ ແລ້ວເອົາກ້ອງຖ່າຍຮູບທຳມະດາ ແລ້ວກະຖ່າຍວິດີໂອກໍໄດ້ ດິຈິຕອນນະພີ່ນ້ອງ digital camera ໃຫ້ເພິ່ນ ໂຕນີ້ມັນກ້ອງແອັກຊັນເພິ່ນ ກໍເລີຍ ໂອ້ຍ ບໍ່ເອົາເມືອກໍຢ່າ ເອົາໜ່ວຍນັ້ນແຫຼະເມືອ ເພິ່ນກໍໂອເຄ ກໍເລີຍເພິ່ນເອົາເມືອເລີຍ. ໝາຍຄວາມວ່າລຸງທອງວັນກໍມີກ້ອງອັນແອັກຊັນສອງໜ່ວຍພີ່ນ້ອງ ໜ່ວຍຊ້າຍມືນີ້ແມ່ນອັນຂອງເພິ່ນນີ້ແມ່ນອັນ JVC ວ່າຈັ່ງຊັ້ນ ໂຕຂອງລຸງທອງວັນນີ້ຂອງແທ້ເລີຍພີ່ນ້ອງ GoPro Black Edition ຄັກແລ້ວໂຕນີ້ພີ່ນ້ອງ 500 ໂດລາ ຂອງເພິ່ນນີ້ແມ່ນໝ່ອງ 150 ນີ້ແຫຼ້ວ ຂອງລຸງນີ້ມຸດຢູ່ພື້ນນ້ຳກໍຖ່າຍໄດ້ເດ້ພີ່ນ້ອງ. ໂອເຄເດີພີ່ນ້ອງເດີ ລຸງທອງວັນຊິເອົາເຂົ້າໃຫ້ທັງສອງອັນນີ້ລະ ລອງໆເບິ່ງເນາະພີ່ນ້ອງເນາະ ມັນຊິຕ່າງກັນແນວໃດ. ສຳບາຍດີເດີພີ່ນ້ອງເດີ.